ບໍ່ ສອງ ສະບາຍດີທ່ານທັງສອງ ສະບາຍດີ. ນີ້ແມ່ນທຣິບທຳອິດທີ່ຈະເດີນທາງຫຼວງພະບາງໄປໄຊຍະບູລີ. ທີ່ທາງເປີ ກຳລັງຊິເດີນທາງ ກະກຽມ ດຽວນີ້ລໍຖ້າໝວກກັນນັອກ ຫຼືໝວກກັນນັອກ. ມີຄົນໄປເອົາໝວກກັນນັອກ. ຕອນນີ້ເດີນທາງອອກມາປະມານ 20 ກວ່ານາທີແລ້ວ. ດຽວເສຍເງິນແລ້ວເນາະ. ຂຶ້ນພູສີລາເລັງ ມື້ນີ້ຄັກຫຼາຍເດີ. ຕັດຄລິບລົງກັນແດ່ມື້ໜ້າວ່າ ຄືສີລາເລັງ. ເຮັດລົງຫ້ອຍໆ. ບ້ານດາດແຫ່ງຄວາມຫຼັງ. ດົງດົງ ເຂົ້າສາມແຍກ ໄປວຽງຈັນ. ເຮົາຊິໄປວຽງຈັນ ຫຼືວ່າຊິໄປເມືອງນານ? ໄປຮອດນັ້ນ ໄປຮອດນັ້ນຈຶ່ງຄິດກ່ອນ ເນາະ. ຮອດນັ້ນຈຶ່ງຄິດລົມກັນກ່ອນ. ໂອເຄ ໂອເຄ ເອົາ. ຮອດດົງດົງແລ້ວເນາະ ຢຽບດົງດົງ. ຕອນນີ້ກໍນັ່ງພັກເນາະ ອອກເດີນທາງຕໍ່. ຕອນນີ້ກຳລັງຂຶ້ນພູ ອອກຈາກດົງດົງມາ. ຂະນະນີ້ ທ່ານນີ້ ທ່ານນີ້ ກຳລັງຊິເຂົ້າໄປຫາພູສະແກນ. ສ່ວນເຈົ້າ ມື້ນີ້ວ່າຂ້ອຍກັບຈັນຕີໄປເອົາປຽບເຈົ້າ ຂ້ອຍມາຄູ່ເຈົ້າ. ຕອນນີ້ພວກເຮົາກໍຮອດໃກ້ເມືອງນານມາແລ້ວເນາະ ຊິຮອດຂົວທ່າເດື່ອ. ຈົ້າ ສຳລັບຄລິບການຖີບລົດຈາກຫຼວງພະບາງມາຮອດຂົວທ່າເດື່ອຂອງພວກເຮົາ ກໍຈະຈົບໄວ້ນີ້ກ່ອນເນາະ. ຢ່າລືມຕິດຕາມ EP ຕໍ່ໄປວ່າພວກເຮົາອອກຈາກທ່າເດື່ອໄປຮອດແຂວງໄຊຍະບູລີຈັກໂມງ ແລະ ມີທິວທັດທີ່ສວຍງາມແນວໃດນັ້ນ. ສຳລັບຕອນນີ້ຢ່າລືມກົດໄລ້ ກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ. ຕອນນີ້ຂໍຂອບໃຈທຸກທ່ານທີ່ເຂົ້າມາຊົມກັບຄລິບດີໆຂອງພວກເຮົາ. ທ່ານໃດຢາກຖີບນຳກໍຢ່າລືມຕິດຕໍ່ກັນເຂົ້າມາໄດ້ເລີຍເນາະ ກັບທີມຖີບລົດເພື່ອສຸຂະພາບ.